希望，给的我新的力量。当这光照向远方，结束我独自流浪，你是那道光，绽放内心深处忧伤的向往。你是那道光，手上模样。你是那道光，光，光。 黑暗中照亮世界，那么给你一束光。我想站在珠峰最高处，再为你开扇。 ແນວທາງການໃນອະນາຄົດ ຫຼືວ່າຕໍ່ໄປເພິ່ນມີການພັດທະນາແນວໃດໃນການປັດຈຸບັນ ລ້ຽງປາແບບໃໝ່ວ່າຊັ້ນຊະເນາະ ໄປເບິ່ງນຳກັນ. ສະບາຍດີ ສະບາຍດີເນາະ. ຂ້າພະເຈົ້າ ວົງປະເສີດ ປະພັດສະລາງເນາະ ເປັນຜູ້ບໍລິຫານຂອງບໍລິສັດໂຮມລາວ. ກໍຄືບໍລິສັດໂຮມລາວເຮົາ ທີ່ຈິງແລ້ວນະ ເຮັດຫຼາຍຢ່າງວ່າຊີ້ຊະເນາະ. ບໍລິສັດໂຮມລາວຈຳກັດພຽງຜູ້ດຽວ ເຮົາເຮັດກ່ຽວກັບແອກີ້ເນາະ ກໍຄືເປັນຕົວແທນຂາຍແອກີ້ນີ້ ເປັນລາຍໃຫຍ່ຂອງປະເທດລາວແຫຼະ ແລ້ວກະເຮັດບໍລິສັດຂົນສົ່ງວ່າຊີ້ເນາະ ບໍລິສັດຂົນສົ່ງກະໂຮມລາວເອັກຊີເພຣສວ່າຊີ້ຊະ. ແລະນອກຈາກນັ້ນທາງບໍລິສັດເຮົາກະມີແຜນ ກໍຄືເຮັດກ່ຽວກັບຟາມປາດຸກວ່າຊີ້ເນາະ ປາດຸກຣັດເຊຍເນາະ ເປັນຟາມປາທັນສະໄໝ ຟາມປາລຸ້ນໃໝ່. ຢາກໃຫ້ອ້າຍນ້ອງ ຫຼືວ່າໃຜສົນໃຈວ່າຊີ້ຊະເນາະ ປະຊາຊົນລາວໃຜສົນໃຈຢາກເຮັດທຸລະກິດກ່ຽວກັບປາ ເຂົ້າມາປຶກສາເຮົາໄດ້ ກ່ຽວກັບຫົວອາຫານຂອງປາວ່າຊີ້ເນາະ ກ່ຽວກັບແນວພັນປາວ່າ ຫຼືວ່າວິທີຮັກສາປາວ່າຊີ້ຊະເນາະ. ຂອງເຮົາເປັນຟາມເປີດເນາະ ຟາມແບບໃໝ່ທີ່ທັນສະໄໝທີ່ສຸດແລ້ວປັດຈຸບັນນີ້ເນາະ. ຄືເຮົາເຫັນນີ້ເນາະວ່າຟາມປາຂອງເຮົານີ້ນະ ເຮົາໃຊ້ແຜ່ນອາລູຊິງເນາະ ນີ້ແຜ່ນອາລູຊິງເນາະ ໃນການເຮັດເນາະ ຄືອັນນີ້ເນາະ ແລະເຮັດເປັນວົງມົນ. ການເຮັດເປັນວົງມົນນີ້ນະ ຂໍ້ດີໄປເບິ່ງເດີ ເປັນແນວໃດເດີ. ເຮົາຊິເບິ່ງນຳກັນເນາະ ກໍຄືດຽວເຮົາຊິເອົາປາໃຫ້ເບິ່ງເນາະ ຊິສາທິດໃຫ້ເບິ່ງເນາະ ວ່າຂໍ້ດີຂອງການເຮັດວົງມົນເປັນແນວໃດ. ກໍຄືເຮົາຊິປ່ອຍນ້ຳຊີ້ເນາະ ນ້ຳມັນຈະໃຊ້ໂຊລາເຊວເນາະ ກໍຄືນ້ຳຈະໝູນໄປແບບຊີ້ ໝູນໄປແບບຊີ້ເນາະ ແລ້ວປາຈະໄດ້ລອຍສູ່ນ້ຳ. ເບິ່ງແມ່ ເບິ່ງປາເນາະ ເຫັນບໍ່? ປາມັນຈະລອຍ ເຫັນບໍ່? ປາຈະລອຍສູ່ນ້ຳ ມັນໄດ້ລອຍຕະຫຼອດເລີຍ ເຫັນບໍ່? ນີ້ ປາຈະແຂງແຮງ ໂຕຊິຍາວເນາະ ແລ້ວປາບໍ່ຈຳເປັນຕ້ອງເກືອຫຼາຍ ໂດຍສະເພາະປານ້ອຍແບບຊີ້ນະ ບໍ່ຕ້ອງເກືອຫຼາຍເດ້ ເກືອປະມານສາມເທື່ອຕໍ່ມື້ ແຕ່ວ່າບໍ່ຕ້ອງເກືອຫຼາຍ. ເປັນຫຍັງເຖິງບໍ່ເກືອຫຼາຍເນາະ? ຖ້າເຮົາເກືອຫຼາຍນະ ຊິເຮັດໃຫ້ປານີ້ນະ ໂຕປ້ອມ ໂຕສັ້ນວ່າຊີ້ຊະ. ສະນັ້ນນະ ເຮົາບໍ່ຕ້ອງເກືອຫຼາຍ ເກືອແບບອົດໆຢາກໆ ມັນຈະຄ່ອຍໂຕຍາວເນາະ. ອັນນີ້ເຮັດໃຫ້ປາ ຂໍ້ດີເຮັດໃຫ້ປາມີນ້ຳໜັກ ແລ້ວເຮົາກໍຮູ້ເລີຍວ່າ ການທີ່ເຮົາເຮັດອ່າງແບບຊີ້ ເຮົາສາມາດກຳນົດໄດ້ເລີຍວ່າປາກິນສ່ຳໃດ ນ້ຳບໍ່ເນົ່າບໍ່ເສຍເນາະ ແລ້ວບໍ່ຈຳເປັນຕ້ອງປ່ຽນນ້ຳ. ຂໍ້ດີຄືບໍ່ຈຳເປັນຕ້ອງປ່ຽນນ້ຳເນາະ ຖ້າເຮົາປ່ຽນນ້ຳນະ ເຮົາເຂົ້າໄປກວນມັນເນາະ ແລ້ວປາຊິຕື່ນ ປາຊິບໍ່ກິນເຫຍື່ອ. ອັນນີ້ເຮົາລ້ຽງໄດ້ທຸກຍາມ ຍາມໜາວຫຍັງກໍລ້ຽງໄດ້ ຍ້ອນວ່າເຮົາບໍ່ເຂົ້າໄປກວນມັນວ່າຊີ້ຊະເນາະ. ແລະນ້ຳຈະໄຫຼອອກບໍ່ທັນໃດ ນີ້ບໍ່ເນາະ ນ້ຳຈະໄຫຼບໍ່ທັນເລີຍ ຂີ້ປາກໍອອກຫັ້ນນຳເນາະ ແລ້ວມັນກໍມາອອກຢູ່ນີ້ເນາະ ເຫັນບໍ່? ເປັນທໍ່ລະບາຍ ອອກມາເລີຍ ຂີ້ປາກໍອອກມາທຸກຍາມເລີຍວ່າຊີ້ຊະເນາະ. ເບິ່ງອ່າງຕໍ່ໄປ ອ່າງແຕ່ລະອ່າງຄືກັນເບິດເນາະ ເປັນນ້ຳໝູນວຽນເບິດວ່າຊີ້ຊະເນາະ. ເນາະ ປາຈະກິນເຫຍື່ອຕະຫຼອດເວລາ ເພາະວ່ານ້ຳມັນຄືປາແບບຊື່ນນ້ຳຕະຫຼອດ ແບບໄດ້ຫຼິ້ນໄດ້ສົດຊື່ນຕະຫຼອດ ເຫັນບໍ່? ເນາະ ເຮົາເກືອຫຼາຍເທື່ອເອົາ ບໍ່ຈຳເປັນຕ້ອງເກືອໃຫ້ມັນຕຸ້ຍມັນພີ. ອັນນີ້ປະມານຈັກເດືອນແລ້ວນີ້? ໂອ້ 10 ປາຍມື້ກໍໃຫຍ່ສ່ຳນີ້ແລ້ວ ຄິດວ່າ 2 ເດືອນປາຍກໍໄດ້ຂາຍປາໂຕນີ້ເນາະ. ໃຫຍ່ກວ່າໂຕມືເລີຍເດີ. ເນາະ ໂອເຄ ຄືນ້ຳມັນຈະອອກໄປແບບຊີ້ເນາະ ໝູນໄປແບບຊີ້ ມັນຈະໝູນວຽນໄປ ແລ້ວມັນກໍລົງໄປຢູ່ກາງຫັ້ນ. ມັນຈະໝູນໄປຕາມສາຍນ້ຳໂຕທີ່ປ່ອຍມານີ້ເນາະ. ແລ້ວມັນກໍອອກນີ້ ອອກນີ້ແລ້ວກໍລົງໄປພຸ້ນ ແລ້ວກໍໄປກັ່ນຕອງຢູ່ຫັ້ນເນາະ ແລ້ວກໍຂຶ້ນມາ ຂຶ້ນມາ ຂຶ້ນມາ ເປັນນ້ຳສະອາດຕະຫຼອດເລີຍ ນ້ຳຈະບໍ່ເປື້ອນເນາະ ເພາະວ່າມັນມີແນວກັ່ນຕອງຢູ່ແລ້ວ. ນ້ຳໝູນວຽນ ຄ້າຍກົງພັດນ້ຳນີ້ນະ ແລ້ວນ້ຳຈະໝູນວຽນ ແລ້ວກໍເພີ່ມອົກຊີໃຫ້ປາ ໃຫ້ມັນແຂງແຮງວ່າຊີ້ຊະ ໃຫ້ປາມັນໄດ້ຕື່ນເຕັ້ນ ໄດ້ລອຍນ້ຳຕະຫຼອດເນາະ. ໂອເຄ ບັດນີ້ຫັ້ນນະເນາະ ວ່າແຜນການຂອງເຮົາໃນອະນາຄົດວ່າຊີ້ຊະ ວ່າເຮັດແບບໃດ ເພື່ອພັດທະນາໃຫ້ປາດຸກເຮົານີ້ນະ ກ້າວໄປສູ່ສາກົນ ຫຼືວ່າແປຮູບວ່າຊີ້ຊະເນາະ. ກໍຄືປັດຈຸບັນນີ້ມູນຄ່າຂອງປານີ້ອາດຈະຖືກ ປາດຸກນີ້ເນາະ ແຕ່ວ່າຄົນນິຍົມຫຼາຍ ເພາະວ່າມັນເປັນລົດຊາດດີ ປາດຸກນີ້ເນາະ. ໂດຍສະເພາະເຮົາລ້ຽງກໍລ້ຽງດ້ວຍລົດຊາດທຳມະຊາດເລີຍ ເຮົາລ້ຽງແບບທຳມະຊາດ ໃຊ້ນ້ຳບຳບັດ ແລ້ວກໍໃຊ້ໂຊລາເຊວໃນການໃຊ້ນ້ຳ ເຮົາກໍບໍ່ເປືອງໄຟໂຕນີ້ເນາະ ເປັນທັນສະໄໝ. ແຕ່ວ່າອະນາຄົດຂອງເຮົາເນາະ ກໍຄືຕ້ອງແປຮູບປາໃຫ້ມູນລະຄ່າເພີ່ມ ສ້າງມູນລະຄ່າເພີ່ມໃຫ້ປາ ກໍຄືໄປເຮັດປາແດດດຽວ ຫຼືເຮັດປາແດກ ຫຼືເຮັດປາແຫ້ງ ຖ້າເປັນໄປໄດ້ສົ່ງອອກໄດ້ກໍດີວ່າຊີ້ເນາະ ເພາະເຮົາຊິເຮັດໃຫ້ແບບສະອາດປອດໄພ. ສຳຄັນຄືລົດຊາດຂອງປາຊິແຊບເນາະ ເຮົາຕ້ອງສ້າງມູນລະຄ່າເພີ່ມ. ປົກກະຕິເນາະ ປານີ້ຈະຢູ່ທີ່ເຮົາຂາຍເປັນຕົ້ນກໍໄດ້ກຳໄລຢູ່ແລ້ວ ແຕ່ວ່າຖ້າເຮົາເອົາໄປແປຮູບນີ້ ຊິໄດ້ກຳໄລ 5 ເທົ່າ 10 ເທົ່າວ່າຊີ້ເນາະ ຈາກປາປົກກະຕິວ່າຊີ້ຊະ. ການພັດທະນາປາມັນເປັນແຫຼະ ສາມາດເຂົ້າມາສຶກສາກັບເຮົາໄດ້ເນາະ ເຮົາສາມາດແນະນຳວິທີການຫົວອາຫານ ໄດ້ປາໃຫຍ່ໄວ ພ້ອມຈຳໜ່າຍ ພ້ອມຈຳໜ່າຍມີຢູ່ແລ້ວ ລູກພັນປາກໍມີເນາະ ມີຫຼາຍ ເຮົາມີຫຼາຍປະເພດຂອງປາວ່າຊີ້ເນາະ. ກຳລັງໃຊ້ເນື້ອທີ່ໃນການ ກຳລັງສ້າງເນື້ອທີ່ຢູ່ ປາຢູ່ຟາມເຮົາເຂົ້າມາ ແລ້ວກໍສາມາດແບ່ງປັນກັນໄປໄດ້ຫຼາຍຄົນໄດ້ເນາະ ສາມາດປຶກສາເຮົາໄດ້ເດີ. ເອົາ ນີ້ຄືການສຳພາດຂອງເຈົ້າຂອງຟາມເພິ່ນເນາະ ລ້ຽງປາ ແລ້ວກໍວິທີລ້ຽງປາ ແຕ່ວ່າລາຍລະອຽດໃນການເຮັດ ຫຼືວ່າການເຮັດ ຫຼືວ່າການປະຕິບັດ ຫຼືວ່າໃຈມັກບໍ່ການເຮັດລ້ຽງປານີ້ ໃຈເຮົາ ໃຈມັກແນ່ເນາະ ຄືວ່າ ໂອ້ ໃຈມັກແຫຼະ ເຮົາມັກເຫັນສິ່ງນ້ອຍໆ ແລ້ວມັນໃຫຍ່ຂຶ້ນ ໃຫຍ່ຂຶ້ນວ່າຊີ້ ເຮົາມັກແບບຊັ້ນ. ຈາກນ້ອຍໆ ແລ້ວໃຫຍ່ຂຶ້ນ ໃຫຍ່ຂຶ້ນ ເຮົາມັກແບບຊັ້ນ. ອັນນີ້ບອກໃຫ້ຮູ້ເນາະ ເປັນຄວາມມັກສ່ວນໂຕໃດໆ. ສະໄໝເຮົາຮຽນຢູ່ດົງໂດກ ສະໄໝຮຽນພາສາອັງກິດ ເຂົາໃຫ້ໄປພຣີເຊັນວ່າອະນາຄົດເຈົ້າຊິເຮັດຫຍັງ ຂ້ອຍກໍແຈ້ງເຂົາໄປເລີຍວ່າຂ້ອຍຕ້ອງການເປັນຟາມເມີ. ເຂົາກໍຫົວຂວັນໂລດວ່າ ຜູ້ອື່ນຢາກເປັນທະນາຍ ຢາກເປັນອາຈານ ຢາກເປັນ ແຕ່ຂ້ອຍຕ້ອງການເປັນຟາມເມີ ເພາະວ່າສິ່ງທີ່ຂ້ອຍມັກມາແຕ່ນ້ອຍຢູ່ແລ້ວ. ຟາມເມີນີ້ແປພາສາລາວຄືມັກລ້ຽງປາ? ບໍ່ກ່ຽວ ຟາມເມີນີ້ມັນເປັນຊາວກະສິກອນ ຫຼືວ່າຊາວໄຮ່ຊາວນາຊາວສວນ ທຸກຢ່າງເອີ້ນຟາມເມີເບິດເນາະ. ແຕ່ວ່າສິ່ງທີ່ເຮົາເຮັດໄດ້ກໍຄືກະສິກຳ ແລ້ວຊິເນາະ ປູກຝັງລ້ຽງສັດ. ເຮົາມັກເຫັນ ສົມມຸດວ່າປູກຕົ້ນໄມ້ເນາະ ມັນນ້ອຍໆ ແລ້ວມັນກໍໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນເປັນລະດັບ ເຮົາຕ້ອງການເຫັນສິ່ງທີ່ເຕີບໂຕວ່າຊີ້ຊະເນາະ. ບໍ່ຕ່າງກັບໂຕເຮົາເອງກໍເຕີບໂຕໄປກັບການເວລາຄືກັນເນາະ. ເຮົາຕ້ອງການປາຄືກັນ ນ້ອຍໆ ແລ້ວກໍໃຫຍ່ຂຶ້ນ ໃຫຍ່ຂຶ້ນ ເຮົາຕ້ອງການແບບຊັ້ນ ຕ້ອງການເຫັນແບບຊັ້ນ. ອັນນີ້ຄືແນວທາງຂອງເພິ່ນເນາະ. ເຫັນແລ້ວມີຄວາມສຸກບໍ່ ປາມັນເນາະ ມື້ນັ້ນກໍນ້ອຍໆ ມື້ນີ້ກໍໃຫຍ່ຂຶ້ນ ໃຫຍ່ຂຶ້ນ ເຫັນບໍ່ ເຫັນນ້ອຍໆ ມັນຈະມີຄວາມສຸກໃດ໋. ປະມານນັ້ນເດ້. ເພິ່ນກັບການລ້ຽງ ແລ້ວກໍຮາກໃຫຍ່ເຮົາໂຕເນາະ ເຮົາບໍ່ມີກົດດັນແມ່ນຫຍັງ. ບໍ່ມີກົດດັນ ບໍ່ມີກົດດັນວ່າຊີ້ຊະ. ໃຫຍ່ຂຶ້ນ ເອົາມາເຮົາກໍຂາຍຕາມຈຸດປະສົງ ຕາມ ຕາມແຜນການເນາະ. ໂອເຄ ນີ້ຄືວ່າປະທານກຸ່ມລາວເພິ່ນກໍຄືວ່າ ອັນນີ້ຄືລະບົບນ້ຳທີ່ເພິ່ນປ່ອຍເຂົ້າຢູ່ຟາມເນາະ. ໂຕນີ້ແມ່ນໂຕດູດນ້ຳໂປ້ມຂຶ້ນມາໃສ່ທໍ່ໂຕນີ້ ທໍ່ໃຫຍ່ດີ ທໍ່ໂຕນີ້ກໍພໍດີມາໃສ່ໄດ ໄດໂຕນີ້ເປັນໄດໂຊລາເຊວ ແລ້ວກໍມີສອງລະບົບເນາະ. ຖ້າວ່າໂຊລາເຊວເຮົາບໍ່ແຮງແລ້ວ ເພິ່ນກໍຊິໃຊ້ໄຟຟ້າແທນ ແລ້ວຍາມແດດຍາມຫຍັງກໍແຮງດີເນາະ. ແລະອັນນີ້ມັນນ້ຳທີ່ເພິ່ນປ່ອຍຂຶ້ນມາ ມັນລະໝູນວຽນ ນ້ຳນີ້ຈະໄຫຼອອກໂຕນີ້ ແລ້ວກໍລົງໄປພຸ້ນຕະຫຼອດ ໝູນວຽນນ້ຳບໍ່ມີເຕັມເນາະ. ຢູ່ໃນອ່າງຈະບໍ່ເຕັມ ມັນຈະພໍດີໃນການວາງທໍ່ ວາງທໍ່ແລ້ວມັນຈະລົງໄປ ຈະໝູນໄປຈັ່ງຊີ້ ນ້ຳ ບໍ່ແມ່ນນ້ຳເກົ່າ ບໍ່ນ້ຳຊ້ຳນ້ຳເກົ່າເນາະ. ອັນນີ້ລະບົບນ້ຳຂອງເພິ່ນ ມັນຈະໄຫຼໆໆລົງມາຕາມສາຍໂຕນີ້ ສາຍໂຕນີ້ ນີ້ແມ່ນ ໄຫຼລົງມາ ໄຫຼລົງມາ ໄຫຼລົງມາ. ແຕ່ລະບໍ່ນີ້ເປັນຄືກັນໝົດເນາະ ໃຊ້ລະບົບດຽວກັນໝົດເລີຍ. ຫຼັງຈາກນັ້ນໄຫຼລົງມານີ້ເນາະ ອອກມາ ອອກມາຕາມສາຍຄອງນ້ຳໂຕນີ້ ແຕ່ລົງສູ່ໂຕນີ້ເປັນຫ້ອງທີໜຶ່ງ. ອັນນີ້ແມ່ນຫ້ອງທີສອງ ຫ້ອງທີສອງ ຫ້ອງສາມຢູ່ທາງນັ້ນ ແລ້ວກໍເປັນຫ້ອງທີສີ່ທີ່ບ່ອນທໍ່ຂຶ້ນມາ. ອັນນີ້ແມ່ນລະບົບໝູນວຽນຂອງນ້ຳ ເພິ່ນເຮັດແບບສະອາດ ແລ້ວກໍໄດ້ມາດຕະຖານ ແລ້ວກໍຂ້າເຊື້ອໃນການລ້ຽງປາເນາະ. ປາກໍໄດ້ມາດຕະຖານ ແລ້ວກໍມີເນື້ອແຊບ ເນື້ອທີ່ດີເນາະ. ດຽວເຮົາຈະໄປສຳພາດເຈົ້າຂອງຟາມເພິ່ນ ວ່າເພິ່ນມີວິທີການລ້ຽງຈັ່ງໃດ. ສອງລະບົບເນາະ ຖ້າວ່າມັນບໍ່ມີໄຟບໍ່ພໍວ່າຊັ້ນຊະ. ສົມມຸດວ່າແດດບໍ່ອອກ ເຮົາຝົນຕົກຕະຫຼອດ ເຮົາກໍໃຊ້ໄດທຳມະດາ. ໃຊ້ໄດ ໃຊ້ໄດໄຟຟ້າ. ໄດໄຟຟ້າ. ຄັບ ນີ້ພໍ່ພັນແມ່ພັນຈະຢູ່ໜອງນີ້ລະ. ໂອ້ ຢູ່ນີ້ພໍ່ແມ່. ອໍ ນີ້ມັນຂຶ້ນມາໄດ້ ບໍ່ກອບໄດ້ຂຶ້ນມາໄດ້. ຕົວບັກໃຫຍ່ເດ້ເຮີ້ຍ. ຕົວໃຫຍ່ບໍ່? ໂອ້ ດຽວຖ້າເບິ່ງ ຖ້າເບິ່ງ. ມັນຂຶ້ນມາ ນີ້ລະ 4-5 ໂລພຸ້ນລະ. ໂອ້ ພໍ່ແມ່ 4-5 ໂລພຸ້ນຫວາ. ເດ ມາແລ້ວ ມາແລ້ວ ມາແລ້ວ.